ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ. ມື້ນີ້ມາພົບກັບຊ່ອງຄຳກອງ Channel ຄືເກົ່າພີ່ນ້ອງເນາະ. ມື້ນີ້ຄຳກອງພາທ່ານຜູ້ຊົມມາກິນປີ້ງປາແຫ້ງພີ່ນ້ອງ, ປີ້ງປາແຫ້ງກັບອີ່ຫຍັງເກາະ ຊຸບໜໍ່ໄມ້ພີ່ນ້ອງ. ນີ້ໆໆ ຊຸບໜໍ່ໄມ້ເນາະ ເພາະວ່າປາແຫ້ງເຮົາຖົມນະ, ປີ້ງປາແຫ້ງກັບຊຸບໜໍ່ໄມ້ພີ່ນ້ອງ. ຂອງກັບເຮົາກໍມີຜັກກາດນຳເນາະ ກັບໝາກແຕງ ແລ້ວກໍມີຜັກໂຫລະພານຳເນາະພີ່ນ້ອງເນາະ. ມາ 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 ເພາະວ່າຫຼາຍຢ່າງພີ່ນ້ອງ. ເຂົ້າທ່ຽງ ເຂົ້າທ່ຽງພີ່ນ້ອງ. ນີ້ໆໆ ກັບເຂົ້າໜຽວ ເຂົ້າໜຽວຮ້ອນໆຄືເກົ່າ. ມື້ນີ້ກະກິນຜູ້ດຽວພີ່ນ້ອງ ກິນຜູ້ດຽວເນາະ. ສາວບົວໄລຄາວຽກຄາງານພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຄຳກອງເຮັດຄລິບຕໍ່ໄປພີ່ນ້ອງ. ມາ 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 ລົງມືເລີຍ. ຊຸບໜໍ່ໄມ້. ມີຊຸບໜໍ່ໄມ້ກັບແກ້ມກັບທອດຊີ້ນໝູແດດດຽວນຳ. ປາແຫ້ງມັນຍັງບັງໜ້າພີ່ນ້ອງ. ໂທ້ ເປັນປີແລ້ວບໍ່ໄດ້ກິນພີ່ນ້ອງ. ນີ້ມື້ພີ່ນ້ອງ. ປົນກັບຍອດມະລະ. ແລ້ວກໍຜັກແມະນຳແດ່ ສາລະພັດຜັກພີ່ນ້ອງ. ແມງວັນ ນີ້ປາແຫ້ງ. ປາແດດດຽວ. ມື້ນີ້ແດດຮ້ອນແຮງພີ່ນ້ອງ ຍອມຮັບຮ້ອນອີ່ຫຼີ. ມີທັງສຽງນົກສຽງກາພີ່ນ້ອງ ແຊວໆຢູ່. ຜັກຫຍັງອັນນີ້ເນາະ? ມື້ ຫຼາຍຄືຢູ່ເນາະ. ແຊບບໍ່? ແຊ ຊບ. ຄັ້ງແລກໃນຊີວິດທີ່ໄດ້ກິນມຶງ ພີ່ນ້ອງ. ຄຳກອງບໍ່ຢາກກິນນັ້ນແຫຼະ ສາວບົວໄລວ່າເຄີຍກິນຢູ່ ເພາະວ່າເອົາມາໃຫ້ກິນ. ແຊບອີ່ຫຼີ ຊຸບໜໍ່ໄມ້. ມາເດີ ມາເດີ ໃຜຢູ່ໄກເດີ. ແມງວັນ. ປາແດດດຽວ ແດງເປັ້ງໆ ຄັກໆ ປາສົດໆ ພີ່ນ້ອງ ເອົາມາເຮັດເອງນະ. ຊຸບໜໍ່ໄມ້ ປາໂທ້ ແຊບຄັກເນາະ. ອັນນີ້ມື້ ຄົນໄທໜ້າຈະເອີ້ນຫຍັງເກາະ ມື້ຟັກທອງ. ໃສ່ປີກ ຜັກອີ່ຕູ່ບ້ານເຮົາພີ່ນ້ອງ. ທອດໝູກອບໆ ເລີຍ. ອັນນີ້ຜັກຫຍັງ? ຜັກແມະ ຫຼື ບົວລະພາ ອັນມະລະບໍ່? ຈົນບໍ່ຮູ້ຈັກຮອດຊື່ຜັກພີ່ນ້ອງ. ເພາະວ່າສາວບົວໄລເປັນຄົນຫາມາໃຫ້ຫັ້ນນະ. ປາແດດດຽວ ກອບໆເລີຍ. ທຳອິດກໍສາວບົວໄລກໍວ່າຈະກິນພ້ອມ ພີ່ນ້ອງ ບໍ່ແລ້ວວ່າເພິ່ນກິນກ່ອນຫັ້ນນະ. ມື້ອື່ນກໍບໍ່ເຄີຍກິນ ກິນຄັ້ງແລກກໍຍັງແຊບຢູ່ພີ່ນ້ອງ ກິນແລ້ວຕິດໃຈ. ລູກໂດດ. ໝູທອດເນາະ. ມີສຽງຄົນສະຫຼັບຊັບຊ້ອນເຂົ້າມາແດ່ເນາະ ເນາະ ມີສຽງເຂົາເຈົ້າຫັ້ນນະ ແຊກຊ້ອນເຂົ້າມານຳ ເຮົາຢູ່ໃກ້ເຮືອນເຂົາເນາະ. ໂທ້ ຂົມອຳລຳເຂົ້າກັນດີເລີຍບາດ. ແຊບອີ່ຫຼີ. ຂອງກິນເຮົາກໍຍັງເຫຼືອຫຼາຍຢູ່ພີ່ນ້ອງເອີຍ ຊຸບໜໍ່ໄມ້ເບິດເນາະ ຍັງແຕ່ປາແດດດຽວກັບຜັກ ແລ້ວກໍໝາກແຕງພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ ພົບກັນໃນຄລິບໜ້າເນາະ ສະບາຍດີ.